ນີ້ແມ່ນຄິວລົດສາຍໃຕ້ ຕິດກັບຖະໜົນ 450 ປີເນາະ. ພາຍໃນອາຄານຜູ້ໂດຍສານ ຊຶ່ງເປັນບ່ອນຂາຍປີ້ສຳລັບລົດໂດຍສານ ທີ່ຈະເດີນທາງໄປພາກໃຕ້ຂອງປະເທດລາວ. ແລະນີ້ກໍແມ່ນຕາຕະລາງຂອງລົດໂດຍສານ ທີ່ຈະອອກເດີນທາງໃນແຕ່ລະວັນເນາະ. ນີ້ກໍເປັນບໍລິເວນທີ່ລົດໂດຍສານຈອດລໍເອົາຜູ້ໂດຍສານຂອງແຕ່ລະສາຍກ່ອນຈະອອກເດີນທາງໄປເນາະ. ແລະນີ້ກໍແມ່ນລົດໂດຍສານທີ່ກຳລັງຈອດລໍຖ້າເຂົ້າຄິວເນາະ. ລົດໂດຍສານກໍຈະມີຫຼາກຫຼາຍຊະນິດໃຫ້ເລືອກເນາະ, ມີທັງລົດ VIP ລົດທຳມະດາ, ລົດຕຽງນອນສອງຊັ້ນກໍມີເນາະ. ພາຍໃນສະຖານີແຫ່ງນີ້ຈະມີທັງລົດພາຍໃນປະເທດ ແລະ ລົດໄປຕ່າງປະເທດເນາະ, ຢ່າງເຊັ່ນລົດໄປປະເທດໄທ, ລົດໄປປະເທດກຳປູເຈຍ ແລະ ລົດໄປປະເທດຫວຽດນາມເນາະ. ນອກນັ້ນກໍຍັງມີລົດຈຳໂບ້, ລົດສອງແຖວ, ລົດຕູ້ບໍລິການ ແລະ ລົດເມນ້ອຍ ເອົາໄວ້ສະເພາະໃຫ້ຜູ້ໂດຍສານທີ່ມີຈຸດປະສົງຢາກເດີນທາງຕໍ່ເນາະ. ພາຍໃນອາຄານກໍຈະມີການບໍລິການຄົບຊຸດເນາະ, ຢ່າງເຊັ່ນມີຫ້ອງນ້ຳ, ມີຮ້ານອາຫານ, ຮ້ານກິນດື່ມ, ຮ້ານສະດວກຊື້ ແລະ ບ່ອນຈອດລົດທີ່ກວ້າງຂວາງໄວ້ສະເພາະຜູ້ໂດຍສານເນາະ. ສະຖານີຂົນສົ່ງສາຍໃຕ້ ນະຄອນຫຼວງວຽງຈັນ ເປັນສະຖານທີ່ທີ່ກວ້າງຂວາງ, ໃຫຍ່, ມາດຕະຖານ, ສະດວກສະບາຍເນາະ.